ບໍລິສັດສະຕາໂທລະຄົມ ຫຼື ຫຼາຍຄົນທີ່ຮູ້ຈັກກັນໃນຊື່ຢູນິເທວ ໄດ້ປະກາດບາດກ້າວໃໝ່ໂດຍການເປີດໂຕບໍລິການຢູນິເທວໂລຈິສຕິກ ເຊິ່ງກໍຖືວ່າສະເທືອນວົງການໂທລະຄົມ ແລະ ການຂົນສົ່ງຂອງ ສປປ ລາວ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ໃນອີພີນີ້ ຂ້າພະເຈົ້າກໍຈະນຳສະເໜີຂ່າວໃຫຍ່ທີ່ສະເທືອນວົງການໂທລະຄົມມະນາຄົມ ແລະ ການຂົນສົ່ງຂອງ ສປປ ລາວ. ເນື່ອງຈາກວ່າການສະເຫຼີມສະຫຼອງວັນຄົບຮອບ 16 ປີແຫ່ງການກໍ່ຕັ້ງບໍລິສັດສະຕາໂທລະຄົມ ຫຼື ຢູນິເທວ ໄດ້ປະກາດບາດກ້າວໃໝ່ໂດຍການເປີດໂຕບໍລິການຢູນິເທວໂລຈິສຕິກຢ່າງເປັນທາງການ ພ້ອມກັບຍຸດທະສາດການລົງທຶນຂະໜາດໃຫຍ່. ເຊິ່ງວ່າການເປີດໂຕໃນຄັ້ງນີ້ກໍຖືວ່າເປັນການເປີດໂຕຢ່າງອະລັງການ ແລະ ພິທີນີ້ກໍໄດ້ຈັດຂຶ້ນຢ່າງສົມກຽດໃນວັນທີ 15 ຕຸລາ 2025 ທີ່ຜ່ານມາທີ່ນະຄອນຫຼວງວຽງຈັນ. ເຊິ່ງວ່າງານດັ່ງກ່າວກໍໄດ້ສະແດງໃຫ້ເຫັນເຖິງສາຍພົວພັນອັນແໜ້ນແຟ້ນລະຫວ່າງສອງປະເທດ ໂດຍໄດ້ຮັບກຽດເປັນປະທານຈາກສະຫາຍພົນໂທ ຄຳຫຼຽງ ອຸທະໄກສອນ ລັດຖະມົນຕີກະຊວງປ້ອງກັນປະເທດແຫ່ງ ສປປ ລາວ ແລະ ກໍຍັງມີສະຫາຍພົນເອກ ຟານ ວັນຢາງ ລັດຖະມົນຕີກະຊວງປ້ອງກັນປະເທດແຫ່ງ ສສ ຫວຽດນາມ. ເຊິ່ງມາຮອດນີ້ຫຼາຍຄົນກໍຈະຕັ້ງຂໍ້ສົງໄສວ່າ ເປັນຫຍັງຕ້ອງມີຫວຽດນາມເຂົ້າຮ່ວມ? ເຊິ່ງກ່ອນອື່ນເຮົາຈະຂໍອະທິບາຍແນວນີ້, ຢູນິເທວ ຫຼືວ່າບໍລິສັດສະຕາໂທລະຄົມນີ້ນະ ແມ່ນບໍລິສັດທີ່ເປັນການຮ່ວມທຶນ Joint Venture ລະຫວ່າງລາວກັບຫວຽດນາມ, ເຊິ່ງວ່າມີລັກສະນະແບບນີ້, ບໍລິສັດແມ່ຂອງບໍລິສັດຫວຽດນາມ ຢູນິເທວນີ້ນະ ເປັນບໍລິສັດສະມາຊິກຂອງບໍລິສັດຫຸ້ນສ່ວນການລົງທຶນສາກົນ ວຽນເທວ ວຽນເທວ ໂກລບອລ ເຊິ່ງວ່າເປັນກຸ່ມບໍລິສັດເຕັກໂນໂລຊີຂະໜາດໃຫຍ່ຂອງປະເທດຫວຽດນາມ. ດັ່ງນັ້ນ, ທຶນຫຼັກ ແລະ ກໍການບໍລິຫານຈັດການແມ່ນມາຈາກວຽນເທວຂອງຫວຽດນາມ, ເຊິ່ງວ່າເປັນການຮ່ວມທຶນກັບລາວ. ຢູນິເທວເນາະ ໄດ້ຮ່ວມມືກັບພາກສ່ວນຂອງລາວ, ເຊິ່ງເປັນການສ້າງຕັ້ງບໍລິສັດສະຕາໂທລະຄົມຢູນິເທວຂຶ້ນໃນ ສປປ ລາວ. ສະຫຼຸບແລ້ວ, ຢູນິເທວບໍ່ແມ່ນຂອງຫວຽດນາມ 100% ແລະ ກໍບໍ່ໄດ້ເປັນບໍລິສັດຂອງລາວທຳມະດາ. ມັນເປັນການລົງທຶນຮ່ວມ Joint Venture ທີ່ວ່າມີການຖືຫຸ້ນກັບລາວ, ແຕ່ວຽດເທວຂອງຫວຽດນາມແມ່ນຜູ້ຖືຫຸ້ນໃຫຍ່ ແລະ ເປັນຜູ້ນຳພາທາງດ້ານຍຸດທະສາດ ແລະ ເຕັກໂນໂລຊີ. ໃນເມື່ອມັນເປັນແບບນີ້ ກໍເລີຍມີເຈົ້າໜ້າທີ່ຂັ້ນສູງຂອງຫວຽດນາມໃຫ້ກຽດເຂົ້າຮ່ວມ. ພ້ອມກັນນີ້ກໍຍັງມີທ່ານ ບໍ່ວຽງຄຳ ວົງດາລາ ລັດຖະມົນຕີກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ແລະ ກໍຍັງມີທ່ານ ເຫຼັກໄຫຼ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ແລະ ນອກຈາກນັ້ນກໍຍັງມີທ່ານ ຫງໍຫວຽນ ມິງເຕີມ ເອກອັກຄະລັດຖະທູດແຫ່ງຫວຽດນາມປະຈຳ ສປປ ລາວ ແລະ ກໍຍັງມີບັນດາແຂກຜູ້ມີກຽດຈຳນວນຫຼາຍເຂົ້າຮ່ວມ. ເຊິ່ງວ່າຕະຫຼອດ 16 ປີທີ່ຜ່ານມາ, ຢູນິເທວໄດ້ສ້າງຕັ້ງຕົວເອງເປັນຜູ້ນຳທາງດ້ານໂຄງຮ່າງພື້ນຖານໂທລະຄົມມະນາຄົມ. ໃນມື້ນີ້, ບໍລິສັດສືບຕໍ່ພາລະກິດນັ້ນດ້ວຍການບຸກເບີກເຂົ້າສູ່ຂະແໜງໂລຈິສຕິກ ດ້ວຍຍຸດທະສາດທີ່ມີແບບແຜນ ແລະ ຂະໜາດໃຫຍ່. ເຊິ່ງວ່າຢູນິເທວໂລຈິສຕິກຖືກສ້າງຂຶ້ນໂດຍມີເປົ້າໝາຍທີ່ສຳຄັນຄື ກາຍເປັນບໍລິສັດຂົນສົ່ງອັນດັບໜຶ່ງພາຍໃນ ສປປ ລາວ ແລະ ກໍມີການປະກອບສ່ວນຫຼຸດຜ່ອນຕົ້ນທຶນທາງດ້ານການຂົນສົ່ງຂອງປະເທດເຫຼືອ 15% ຂອງ GDP ແລະ ອີກຢ່າງກໍຍັງຊ່ວຍວຽກເຮັດງານທຳຫຼາຍກວ່າ 30,000 ຕຳແໜ່ງໃຫ້ແກ່ພໍ່ແມ່ປະຊາຊົນລາວ. ເຊິ່ງວ່າເພື່ອບັນລຸເປົ້າໝາຍດັ່ງກ່າວ, ຢູນິເທວໂລຈິສຕິກໄດ້ສ້າງລະບົບນິເວດໂຄງຮ່າງພື້ນຖານທີ່ຄົບຖ້ວນ, ເຊິ່ງປະກອບມີ ອັນທີໜຶ່ງ, ສູນກາງຂະໜາດໃຫຍ່ສາມແຫ່ງສຳລັບການເກັບສິນຄ້າແບບຄົບວົງຈອນ ຫຼືວ່າ Fulfillment ຢູ່ເຂດເສດຖະກິດຂອງແຂວງອຸດົມໄຊ, ນະຄອນຫຼວງວຽງຈັນ ແລະ ແຂວງສະຫວັນນະເຂດ. ອັນທີສອງ, ຄັງເກັບສິນຄ້າທຸລະກິດ Bonded Warehouse ຫົກແຫ່ງຢູ່ຕາມຊາຍແດນຍຸດທະສາດຫວຽດນາມ, ໄທ, ຈີນ. ອັນທີສາມ, ເຄືອຂ່າຍຈຸດບໍລິການ 1,500 ແຫ່ງທົ່ວ 18 ແຂວງ, ເຊິ່ງກວ້າງໃຫຍ່ກວ່າຄູ່ແຂ່ງລາຍໃຫຍ່ເຖິງສອງເທົ່າ, ເພື່ອຮັບປະກັນການເຊື່ອມຕໍ່ເຖິງທຸກໆບ້ານ. ເຊິ່ງຢູນິເທວໂລຈິສຕິກຈະຈັດຕັ້ງເຄືອຂ່າຍຂົນສົ່ງແບບອັດສະລິຍະທີ່ປະສົມປະສານທຸກເສັ້ນທາງ ເຊັ່ນ 306 ເສັ້ນທາງທາງບົກ, ພ້ອມຄຳໝັ້ນສັນຍາໃນການຈັດສົ່ງສູງສຸດພາຍໃນ D+3 ເສັ້ນທາງໂອກາດ ແລະ ການເຊື່ອມຕໍ່ກັບເສັ້ນທາງລົດໄຟລາວ-ຈີນ ແລະ ລາວ-ໄທ. ນອກຈາກນີ້, ບໍລິສັດຍັງໃຫ້ບໍລິການເພີ່ມມູນຄ່າທີ່ສຳຄັນ ເຊັ່ນ ບໍລິການເກັບເງິນປາຍທາງ ຫຼື COD ແລະ ກໍຍັງມີສາງອັດສະລິຍະ Smart Warehouse ແລະ ທີ່ສຳຄັນໄປກວ່ານັ້ນ, ການຈັດສົ່ງຮັບເອກະສານທາງລັດຖະການ, ເຊິ່ງຊ່ວຍໃຫ້ພໍ່ແມ່ປະຊາຊົນ ແລະ ທຸລະກິດປະຢັດເວລາ ແລະ ຊ່ວຍຄ່າໃຊ້ຈ່າຍໃນການເດີນທາງໄດ້ສູງ. ເຊິ່ງວ່າໂຄງການຢູນິເທວໂລຈິສຕິກ ບໍ່ພຽງແຕ່ເປັນການເລີ່ມຕົ້ນຂອງທຸລະກິດເທົ່ານັ້ນ, ແຕ່ຍັງເປັນການຢັ້ງຢືນເຖິງບົດບາດເປັນຜູ້ນຳໃນດ້ານເຕັກໂນໂລຊີທີ່ທັນສະໄໝ ແລະ ເປັນສັນຍະລັກແຫ່ງມິດຕະພາບທີ່ໝັ້ນຄົງລະຫວ່າງລາວ ແລະ ຫວຽດນາມ. ເຊິ່ງວ່າການເປີດບໍລິການໃນຄັ້ງນີ້ ເປັນຂີດໝາຍສຳຄັນທີ່ຈະເປີດເສັ້ນທາງໄປສູ່ອະນາຄົດທີ່ການເຄື່ອນໄຫວຂອງສິນຄ້າໃນ ສປປ ລາວ ຈະໄວຂຶ້ນ ແລະ ມີປະສິດທິພາບຫຼາຍຂຶ້ນ, ເຊິ່ງວ່າເປັນສ່ວນປະກອບເຂົ້າໃນຄວາມຈະເລີນຮຸ່ງເຮືອງຂອງປະເທດຊາດເຮົາ. ເຊິ່ງຕໍ່ກັບຂ່າວນີ້ທີ່ວ່າມີການເປີດໂຕຢ່າງເປັນທາງການນີ້ນະ, ກໍຖືວ່າສະເທືອນວົງການຂົນສົ່ງຢູ່ໃນ ສປປ ລາວ ຫຼາຍເຕີບຢູ່, ເພາະວ່າທຸລະກິດຂົນສົ່ງຢູ່ໃນ ສປປ ລາວ ທີ່ວ່າປະຊາຊົນນິຍົມໃຊ້ກັນກໍມີບໍ່ພໍເທົ່າໃດຂົນສົ່ງດອກເນາະ, ວ່າຈະເປັນ ອັນນີ້ຂໍເອີ່ຍຊື່ຊະ, ວ່າຈະເປັນອະນຸສິດ ຫຼືວ່າຮຸ່ງອະລຸນ ຫຼື ມີໄຊເນາະ ທີ່ວ່າມີການນິຍົມການຂົນສົ່ງ ຫຼືວ່າກຽງໄກຕ່າງໆ. ອັນນີ້ຈະເປັນບໍລິສັດທີ່ວ່າເຂົາເຈົ້າມີການນິຍົມໃຊ້ກັນຢູ່ໃນປັດຈຸບັນ ແລະ ຂ້າພະເຈົ້າເຊື່ອວ່າຂົນສົ່ງທີ່ໄດ້ຮັບອັນດັບໜຶ່ງໃນຊ່ວງທີ່ຜ່ານມາ ທີ່ວ່າມີຜູ້ໃຊ້ບໍລິການຫຼາຍທີ່ສຸດ ໜ້າຈະເປັນອະນຸສິດເນາະທ່ານຜູ້ຊົມ. ເຊິ່ງວ່າອະນຸສິດນີ້ຫຼາຍຄົນກໍໜ້າຈະໃຊ້ບໍລິການ ແລະ ບັດນີ້ໃນເມື່ອຢູນິເທວໂລຈິສຕິກມີການເປີດໂຕອອກມາ ກໍໜ້າຈະສະເທືອນເນາະ, ສະເທືອນທັງວົງການທ່ານຜູ້ຊົມ. ແຕ່ແນວໃດກໍຕາມ ກໍຕິດຕາມໄປນຳກັນວ່າໃນອະນາຄົດຈະເປັນຈັ່ງໃດ. ມັນກໍຖືວ່າເປັນເລື່ອງທີ່ດີນັ້ນແຫຼະ, ການທີ່ມີຂົນສົ່ງຫຼວງຫຼາຍ ອາດຈະເຮັດໃຫ້ສິນຄ້າໝູນວຽນພາຍໃນປະເທດມັນວ່ອງໄວຂຶ້ນ. ຫຼາຍຄົນກໍອາດຈະຊັອບປິງຫຼາຍຂຶ້ນເນາະ, ເພາະວ່າການຂົນສົ່ງມັນສະດວກສະບາຍ. ອັນນີ້ກໍຖືວ່າເປັນເລື່ອງທີ່ດີເນາະ ແລະ ທັງໝົດກໍຄືສິ່ງທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້. ສຳລັບທ່ານຜູ້ຊົມຄົນໃດເບິ່ງຄລິບຂອງເຮົາແລ້ວ ຍັງບໍ່ໄດ້ກົດຕິດຕາມຊ່ອງ, ຍັງບໍ່ໄດ້ກົດກະດິ່ງແຈ້ງເຕືອນ, ກໍຢ່າລືມໄປກົດເພື່ອເປັນກຳລັງໃຈຂ້າພະເຈົ້າໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ. ຫຼື ສຳລັບທ່ານຜູ້ຊົມຄົນໃດຢາກຕຳໜິຕິຕຽນ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລະ ເຮົາຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ສຳລັບທ່ານທີ່ວ່າກິນເຫຼົ້າກິນເບຍໃນຕອນແລງ ຕື່ນເຊົ້າມາແລ້ວມີອາການເມົາຄ້າງ, ແປວ່າຕັບຂອງທ່ານເຮັດວຽກບໍ່ເຕັມທີ່, ບໍ່ສາມາດທີ່ຈະກຳຈັດລິດແອລກໍຮໍຈາກກະແສເລືອດໄດ້ທັງໝົດ, ສະນັ້ນຈຶ່ງເຮັດໃຫ້ເກີດອາການເມົາຄ້າງໃນຕອນເຊົ້າ. ສະນັ້ນຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນດີພລັສຂອງເຮົາ. ໂຕນີ້ເປັນຕົວຊ່ວຍທີ່ດີໃນການປົກປ້ອງຕັບຂອງທ່ານຈາກລິດແອລກໍຮໍ. ໂຕນີ້ຈະຊ່ວຍໃຫ້ເຊວຕັບມີຄວາມແຂງແຮງ ແລະ ກໍສາມາດທີ່ຈະກຳຈັດ ແລະ ກໍຟອກລິດແອລກໍຮໍອອກຈາກກະແສເລືອດໄດ້ທັງໝົດ, ຈຶ່ງເຮັດໃຫ້ບໍ່ເກີດອາການເມົາຄ້າງ. ແລະ ໂຕນີ້ເຮົາປະສົມຢາແກ້ເມົາຄ້າງເຂົ້ານຳເນາະ. ຖ້າວ່າກິນໂຕນີ້ໃສ່ ຫຼັງຈາກທີ່ວ່າເຮົາດື່ມເຫຼົ້າດື່ມເບຍ ຕື່ນເຊົ້າມາສາມາດທີ່ຈະໄປເຮັດວຽກເຮັດການໄດ້ປົກກະຕິ. ລວມທັງຜູ້ທີ່ວ່າມີພຶດຕິກຳສ່ຽງເລື່ອງຂອງການກິນດິບກິນແດງ ລາບກ້ອຍຊອຍຈຸ, ມີທ່ານໃດແດ່ທີ່ວ່າຍັງບໍ່ຮູ້ວ່າການກິນດິບມັນຄືການເອົາເຊື້ອໂລກເຂົ້າສູ່ຮ່າງກາຍຂອງທ່ານ, ໂດຍສະເພາະພະຍາດໃບໄມ້ໃນຕັບເນາະ, ສານຕັບ ແລະ ກໍໄວຣັສຕັບຊະນິດຕ່າງໆ. ສະນັ້ນເນາະ ຄວນທີ່ຈະປົກປ້ອງຕັບຂອງທ່ານໄວ້ກ່ອນ. ຖ້າວ່າມັນເປັນພະຍາດຕັບແລ້ວ ມັນຍາກທີ່ຈະປິ່ນປົວ. ປົກປ້ອງຕັບຂອງທ່ານດ້ວຍຜະລິດຕະພັນດີພລັສຂອງເຮົາເນາະ. ໂຕນີ້ 2 in 1 ກໍຄືປົກປ້ອງຕັບຈາກລິດແອລກໍຮໍ ແລະ ກໍໂຕທີສອງກໍຄືປົກປ້ອງຕັບຈາກເຊື້ອພະຍາດທີ່ມາຈາກອາຫານດິບ ແລະ ທີ່ສຳຄັນກວ່ານັ້ນກໍຄືເປັນຢາແກ້ເມົາຄ້າງໃນໂຕ. ໂຕນີ້ກິນແລ້ວເຫັນຜົນດີ. ດີພລັສ ປົກປ້ອງຕັບ ແລະ ແກ້ເມົາຄ້າງໃນຕົວດຽວກັນ. ລົດຊາດດີ ກິ່ນຫອມ ກິນງ່າຍ.